ແຂວງຈຳປາສັກມອບໃບຢັ້ງຢືນໃຫ້ນັກສຶກສາຫວຽດນາມທີ່ຮຽນຈົບຫຼັກສູດການຮຽນພາສາລາວລະບົບ 9 ເດືອນ. ພິທີມອບຮັບໃບຢັ້ງຢືນຫຼັກສູດການຮຽນພາສາລາວລະບົບ 9 ເດືອນ ຮຸ່ນທີ 15 ໃຫ້ແກ່ນັກສຶກສາຫວຽດນາມ ມີຂຶ້ນໃນວັນທີ 6 ກຸມພາ 2026 ຜ່ານມາ ຢູ່ຫ້ອງວ່າການແຂວງຈຳປາສັກ. ໃຫ້ກຽດເຂົ້າຮ່ວມ ແລະ ມອບໃບຢັ້ງຢືນຂອງທ່ານ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີຕາງໜ້າກົງສຸນໃຫຍ່ຫວຽດນາມປະຈຳສີ່ແຂວງພາກໃຕ້, ມີພະແນກການຂອງແຂວງ, ມະຫາວິທະຍາໄລຈຳປາສັກ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ໃນພິທີ ທ່ານນາງ ສົມແສນ ອ່ອນມະນີສອນ ຕາງໜ້າສູນພາສາລາວ ໄດ້ຜ່ານບົດສະຫຼຸບກ່ຽວກັບການຈັດຕັ້ງປະຕິບັດ ແລະ ການເຄື່ອນໄຫວວຽກງານການຮຽນການສອນພາສາລາວ ຫຼັກສູດເລັ່ງລັດໃຫ້ແກ່ນັກສຶກສາຕ່າງປະເທດຂອງສູນພາສາລາວປະຈຳປີ 2025 ໂດຍສັງເຂບ, ເຊິ່ງມີຫຼາຍດ້ານສາມາດຈັດຕັ້ງປະຕິບັດໄດ້ຢ່າງມີຜົນສຳເລັດ ເພື່ອເສີມຂະຫຍາຍສາຍພົວພັນມິດຕະພາບຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງຊາດ ລາວ-ຫວຽດນາມ. ດັ່ງນັ້ນ, ແຂວງຈຳປາສັກຈຶ່ງໄດ້ຊ່ວຍພັດທະນາບຸກຄະລາກອນທາງດ້ານພາສາລາວ ໃຫ້ແກ່ບັນດາແຂວງພາກກາງ ແລະ ພາກໃຕ້ຂອງສາທາລະນະລັດສັງຄົມນິຍົມຫວຽດນາມ, ໂດຍປະຕິບັດຕາມບົດບັນທຶກ MOU ການຮ່ວມມືລະຫວ່າງແຂວງຈຳປາສັກ ແລະ ບັນດາແຂວງພາກກາງ ແລະ ພາກໃຕ້ຂອງສາທາລະນະລັດສັງຄົມນິຍົມຫວຽດນາມ. ສູນພາສາລາວມີພາລະບົດບາດໃນການຈັດຕັ້ງຫຼັກສູດການຮຽນການສອນພາສາລາວ ຫຼັກສູດເລັ່ງລັດໃຫ້ແກ່ພະນັກງານ, ນັກສຶກສາຫວຽດນາມທີ່ມາຈາກບັນດາແຂວງພາກກາງ, ພາກໃຕ້ຂອງສາທາລະນະລັດສັງຄົມນິຍົມຫວຽດນາມ, ໂດຍນຳໃຊ້ງົບປະມານຂອງແຂວງຈຳປາສັກເຂົ້າໃນການຮຽນການສອນພາສາລາວໃຫ້ແກ່ພະນັກງານ, ນັກສຶກສາທີ່ມາຮຽນຢູ່ສູນພາສາລາວ. ເຊິ່ງໄລຍະຜ່ານມາ ສູນພາສາລາວໄດ້ເປີດການຮຽນການສອນເລີ່ມແຕ່ປີ 2005 ເປັນຕົ້ນມາ, ໂດຍໄດ້ຮຽນຈົບໄປແລ້ວ 15 ຮຸ່ນ, ມີຈຳນວນນັກສຶກສາທັງໝົດ 242 ຄົນ, ຍິງ 59 ຄົນ. ສຳລັບຮຸ່ນທີ 15 ແມ່ນໄດ້ເປີດການຮຽນການສອນມາແຕ່ວັນທີ 12 ພຶດສະພາ 2025 ມີນັກສຶກສາຫວຽດນາມຈຳນວນທັງໝົດສີ່ຄົນ, ຍິງສອງຄົນ. ພາຍຫຼັງສຳເລັດການຮຽນການສອນຕົວຈິງ, ໄດ້ຈັດພິທີມອບຮັບໃບຢັ້ງຢືນດັ່ງກ່າວ.